ອັນນີ້ຄືໝູ່ບ້ານອາຫໍ ພໍ່ແມ່ພີ່ນ້ອງ. ແຕ່ວ່າຄົນນີ້ເພິ່ນຊິໄປກະກຽມງານໝົດແລ້ວ ພໍ່ແມ່ພີ່ນ້ອງເອີຍ. ກະກຽມງານທີ່ເພິ່ນນັ້ນຈະໄດ້ເຮັດບຸນເພິ່ນນັ້ນແຫຼະເນາະ. ວ່າຈະເປັນເລົ້າຂອງເລົ້າເຂົ້າອີ່ຫຍັງຕ່າງໆເນາະ. ອຸດົມສົມບູນໃນບ້ານເພິ່ນ ພໍ່ແມ່ພີ່ນ້ອງ. ນີ້ຄືເລົ້າເຂົ້າເນາະ ເລົ້າເຂົ້າແບບດັ້ງເດີມເລີຍກໍວ່າໄດ້ເນາະ. ຕົວນີ້ເພິ່ນຊິເຮັດເພື່ອ ເພິ່ນຂຸດຄັກແນ່ເດ້ນະພີ່ນ້ອງ. ເພິ່ນເຮັດເຕົາໄວ້ປີ້ງເນາະ ເຕົາໄວ້ປີ້ງໄວ້ອັນນີ້. ໝູ່ບ້ານເພິ່ນກະບໍ່ໄດ້ໃຫຍ່ເນາະ. ພາຍ່າງຊົມເບິ່ງມື້ນີ້ກະຈົນວ່າອ້ອມບ້ານເລີຍກໍວ່າໄດ້ ພໍ່ແມ່ພີ່ນ້ອງ. ບາງບ້ານກະລູກແຊລູກສາວໄປເຮັດວຽກເຮັດງານເນາະ ບາງບ້ານກະ ໂອ້ ຜູ້ນ້ອຍນີ້ຄືດຸແທ້ນີ້ ປັດເຮືອນຢູ່ຜູ້ດຽວ. ນີ້ ປັດຕີລ່າງ ຄືປັດຄັກແທ້ຕີລ່າງນະ ຢູ່ຜູ້ດຽວ ພີ່ນ້ອງເນາະ. ນີ້ໝູ່ບ້ານເພິ່ນເນາະ ບ້ານນີ້ກະບໍ່ໄດ້ໃຫຍ່ເດ້ ພໍ່ແມ່ພີ່ນ້ອງ. ນີ້ ມາບ້າງກໍພາຍ່າງເລາະພາຊົມເບິ່ງ ນີ້ ນີ້ ນີ້. ອັນນີ້ຄືເຮືອນຊານບ້ານຊ່ອງເພິ່ນນີ້ ອ້ອມຮອບໄປນີ້ນະ. ນີ້ເນາະ ຫວານນີ້ເດີທຸກຄົນເດີ. ແລ້ວເຮົາກະພາຍ່າງເລາະອ້ອມຮອບເບິ່ງໝູ່ບ້ານນີ້ ເຫັນບໍ່ ພື້ນເພິ່ນຈະຈັດໄວ້ເຕັມຫຼັງຄາເນາະ ເຕັມຕາລາງ ແຕ່ລະໝູ່ບ້ານ ແຕ່ລະໝູ່ບ້ານ. ອອກໄປນີ້ຈະໄປເຊີເມືອງຊົນເດີ ພໍ່ແມ່ພີ່ນ້ອງເດີ ຜ່ານໄປນີ້ຮອດເມືອງຊົນ. ໝູ່ບ້ານນີ້ກໍຈະມີຫຼັກສັນຍານ ນີ້ຫຼັກສັນຍານເນາະ ສັນຍານສະດວກສະບາຍເລີຍ. ໂອ້ ເຮືອນຢູ່ນີ້ບໍ່? ໂອ້ ເຮືອນເພິ່ນຢູ່ນີ້ ເປັນຫົວໜ້າໜ່ວຍ ພໍ່ແມ່ພີ່ນ້ອງ. ຢູ່ນີ້ໃຊ້ສັນຍານຫຼັກເພິ່ນເລີຍຢູ່ພີ້ ຫຼັກ 9 ບໍ່? ຫຼັກ 9. ໂອ້ ຫຼັກ 9 ພໍ່ແມ່ພີ່ນ້ອງ. ໄດ້ລູກນ້ອຍ ອຸ້ມລູກ. ຫຼານ ຫຼານ ຫຼານບໍ່? ອຸ້ມຫຼານ ລົງເມືອງ. ໂອ້ ນີ້ ອັນນີ້ນ້ຳນີ້ເພິ່ນຕຽມໄວ້ອັນມື້ບຸນນີ້ເດ້ນີ້ເນາະ. ແມ່ນ. ເຕັມ ສອງ ສີ່ ຫົກ ເຈັດ ແປດ ພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ແຕ່ລະຫຼັງຄາເຮືອນ ພື້ນນີ້ກໍເຕັມຕາລາງເນາະ. ນີ້ ຜູ້ເຖົ້າ ຜູ້ເຖົ້າຜູ້ແກ່ ເພິ່ນເອົາເຕັນມານີ້ ແຕ່ລະບ້ານແຕ່ລະເຂດ. ສະບາຍດີແມ່ໃຫຍ່. ສະບາຍດີ. ມີແຕ່ຜູ້ເຖົ້າ ຜູ້ເຖົ້າຢູ່ໂຮມກັນແຂ້ວມ້າ ແຂ້ວມ້າຢູ່ບໍ່ເຈົ້າກໍໄດ້? ແຂ້ວມ້າ. ແຂ້ວມ້າຢູ່ເພິ່ນວ່າ. ຢູ່ໜອງບົວບໍ່? ບໍ່ ຂ້ອຍຢູ່ອັນບ້ານຕາແລວ. ຢູ່ບ້ານຕາແລວ. ຜູ້ນັ້ນເດ້ ມີແຕ່ແຂ້ວບໍ່ພຸ້ນນະ? ມານັ່ງມາຫຼິ້ນນຳກັນ ພໍ່ແມ່ພີ່ນ້ອງເນາະ. ເຮົາແລະມາ ແລະມາທາງອັນນີ້ນີ້ ມາທາງເສນີ້ ບືນຂຶ້ນເສໃຫ້ ແລ້ວເຂົ້າມານີ້. ແມ່ນ ຂຶ້ນໄດ້ກໍຍາກແດ່ ຂີ້ດິນຊາຍ. ໄປຕາມຮອຍຕີນລົດເຂົາຫັ້ນແຫຼະ. ມາເຕັນບໍ່? ແມ່ນ ເຫັນເຂົາເອົາເຕັນມາຢູ່ນີ້. ໄປ ພໍ່ແມ່ພີ່ນ້ອງ. ໄປ ໄປ. ເອົາ ດຽວພາຍ່າງໄປພີ້ກ່ອນ ພໍ່ແມ່ພີ່ນ້ອງ. ແລ້ວກໍຈັ່ງອອກເມືອແລ້ວບັດນີ້ເນາະ. ຂັ້ນຕອນຕໍ່ໄປ ເພິ່ນກະກຽມພວກເຕັນພວກອັນນີ້ນີ້ ເພິ່ນເອົາມາໃນງານນີ້ແຫຼະ ພໍ່ແມ່ພີ່ນ້ອງ. ໂອ້ ເຕັນຫຼາຍເດ້. ເພິ່ນເຊົ່າເຕັນເຊົ່າອັນນີ້ມາໄດ໋. ໂອ້ ເດັກນ້ອຍກໍຫຼາຍ ພໍ່ແມ່ພີ່ນ້ອງ ບ້ານນີ້ຮະ. ເນາະ ລູກຫຼານເດັກນ້ອຍແຕ່ລະຄົນ ແຕ່ລະອັນຫຼັງຄາເຮືອນຫຼາຍເນາະ ເຕັມເລີຍ ພຸ້ນ ພຸ້ນ ເຫັນບໍ່ ເຕັມເລີຍ ຫຼາຍໆ ພໍ່ແມ່ພີ່ນ້ອງເນາະ. ນີ້ໆ ເຮົາກໍບໍ່ໄດ້ມາກັບຜູ້ອື່ນຜູ້ໄກດອກ ພໍ່ແມ່ພີ່ນ້ອງ. ມາກັບບ່າວນົງຄືເກົ່າ. ສະບາຍດີ. ໂອ້ ສະບາຍດີບ່າວນົງເນາະ. ພົບພໍ້ກັນອີກ ພໍ້ກັນອີກ EP 1 EP 1 ຕໍ່ໄປວ່າ ບ່າວນົງເຫັນບ້ານເພິ່ນນີ້ໃຫຍ່ບໍ່ບ່າວນົງ? ກະບ້ານເພິ່ນບໍ່ໃຫຍ່ ແຕ່ວ່າມັນຖີ່ ມັນຖີ່ກັນເນາະ ມັນຖີ່ກັນ. ເພາະວ່າເພິ່ນວ່າແຍກຍ້າຍຕາມຖະໜົນຫົນທາງແດ່. ໂອ້ ເລີ່ມເອາະຖະໜົນຫົນທາງໄປນຳເນາະ. ແຕ່ຢູ່ໃນນີ້ກໍປະມານ 40 ກວ່າຫຼັງຄາແລ້ວ. ໂອ້ 40 ກໍຖືວ່າຫຼາຍເດ້ພໍ່ແມ່ພີ່ນ້ອງ. ແຕ່ວ່າມື້ບຸນນີ້ເຮົາກໍຊິໄດ້ມາໂຮມ ຫຼືວ່າຈັ່ງໃດກໍລໍຕິດຕາມເນາະ. ໂດຍ ໂດຍ ໂດຍ. ເພາະວ່າບ້ານມັນກະຢູ່ໃນໄກຈາກບ້ານເຮົາສົມຄວນຢູ່ພໍ່ແມ່ພີ່ນ້ອງ. ແຕ່ວ່າບໍ່ຮູ້ວ່າເພິ່ນຍັງຕຳເຂົ້າຕຳນ້ຳຢູ່ບໍ່ນີ້ ເບິ່ງກ່ອນເດີທຸກຄົນເດີ. ຄືເອົາຄົກລົງຫັ້ນແຫຼະ. ເຫັນອັນຄົກກະປິ່ນປ້າລົງແລ້ວນະ ຄົກກະໄດ້. ນີ້ເດີຄົກເນາະ ແຕ່ບໍ່ຮູ້ວ່າເພິ່ນຊິຕຳເຂົ້າຢູ່ບໍ່ ຫຼືວ່າຈັ່ງໃດ. ອຸປະກອນໃນການເຮັດວຽກເຮັດງານເນາະ ບໍ່ວ່າຈະເປັນຈົກເປັນຈຽມ ເປັນຄ້ອນຕອກຄ້ອນຕີຫຍັງຕ່າງໆເນາະ. ອັນນີ້ພໍ່ແມ່ພີ່ນ້ອງເນາະ ອັນນີ້ກໍຈະ ເພິ່ນເຮັດເປັນບ່ອນນັ່ງນີ້ກໍຄັກເນາະ ບ່ອນນີ້. ນີ້ໆ ຕົວນີ້ຈະເປັນອັນເຕົາໄຟເພິ່ນວ່າເນາະ. ເຕົາໄຟບ່ອນປີ້ງບ່ອນຈີ່ບໍ່ເພິ່ນວ່າ ຄືວ່າປະມານນີ້. ເຫັນບໍ່ ພື້ນເພິ່ນເຕມໄວ້ ເຫັນບໍ່? ເພິ່ນເຕມໄວ້ນີ້ເນາະ. ແຕ່ຕົວນີ້ເພິ່ນຈະດັງໄຟຊຸມເຮົານີ້ນະ ເບິ່ງຊຸມເຮົາເນາະ. ໂອ້ ຊຸມເຮົາລະມັນໄຟມັນຂຶ້ນມານີ້ ຕັ້ງໝໍ້ຕັ້ງອີ່ຫຍັງໄວ້ຢູ່ນີ້ບໍ ເຮັດຢູ່ເຮັດກິນ ແຕ່ລະຫຼັງຄາເຮືອນຊິປະມານນີ້ນະ ເບິ່ງນີ້ ຈະແຕກຕ່າງກັນໄປ ພໍ່ແມ່ພີ່ນ້ອງເອີຍ. ໝູ່ບ້ານໃນເຂດຊົນນະບົດເດີ ແຕ່ວ່າແຕ່ລະຫຼັງຄາເຮືອນນີ້ໜ້າຈະເອົາເຕັນມາໝົດເນາະ ເບິ່ງນີ້. ແມ່ນ ເພາະວ່າເຮືອນຫຼັງນ້ອຍກະເພິ່ນເອົາເຕັນມາຕັ້ງໄວ້ໃຫ້ແຂກຄົນມາ ແຮ່ງກວ່າຮອດບຸນພະເວດເດ້ເນາະ. ບຸນພະເວດຍັງວ່າເອົາລົງວັດ ອັນນີ້ແຕ່ລະຫຼັງຄາເຮືອນເລີຍເດ້ ເບິ່ງນີ້. ສະແດງວ່າຜູ້ໃດມີເຕັນນີ້ ເນາະ ຮັບລາຍໄດ້ເຕັມໆເລີຍ ເຕັມໆເລີຍເນາະ. ເພາະວ່າທຸກຫຼັງຄາເຮືອນນີ້ ຫຼັງເຮືອນໜຶ່ງນີ້ປະມານຢູ່ສອງເຕັນ. ໂອ້ ເນາະ ຕາມເບິ່ງ ຕາມສັງເກດເບິ່ງນີ້ນະ. ຕອນນີ້ເພິ່ນກຳລັງເອົາເຕັນເອົາອີ່ຫຍັງອອກມາ. ຄັນເຮົາເມືອນີ້ ເຮົາຊິໄດ້ເມືອທາງເມືອງຊົນພີ້ແຫຼະເນາະ ບາດນີ້ບໍ່ເນາະ. ແມ່ນ ວ່າຢາກມາເບິ່ງເສັ້ນທາງແດ່ພໍ່ແມ່ພີ່ນ້ອງ ແຕ່ວ່າຕອນມາມື້ບຸນນີ້ ບາງທີກະໜ້າຈະໄດ້ຊວນເອື້ອຍທິບມານຳ ພໍ່ແມ່ພີ່ນ້ອງ. ລໍຊົມເບິ່ງເດີ ຕົວນີ້ກະໄດ້ ທີ່ເອື້ອຍທິບເພິ່ນວ່າງກະມານຳກັນ ພໍ່ແມ່ພີ່ນ້ອງເນາະ ໄດ້ຮ່ວມງານນຳເອື້ອຍເພິ່ນ. ໜ້າຈະບໍ່ຕ້ອງມານອນກໍໄດ້ເນາະ. ແມ່ນ ເຮົາມາແຕ່ເຊົ້າ ສົມມຸດວ່າ ຫຼືວ່າເຮົາຊິມາເບິ່ງເພິ່ນຕອນສວາຍກະໄດ້ເນາະ. ເພາະວ່າຄັນຕອນເຊົ້ານີ້ 4 ໂມງມັນກະຊິເດິກໂພດເນາະ. ເພາະວ່າເຂົາໄປຈຳຜີຈຳອີ່ຫຍັງຢູ່ປ່າຊ້າ ມັນກະຍາກ ໄລຍະທາງອີ່ຫຍັງຫຼາຍໆຢ່າງຫັ້ນແຫຼະ ພໍ່ແມ່ພີ່ນ້ອງ ເພາະວ່າເຮົາມາແຕ່ເດິກຫັ້ນນະ. ນີ້ໝູ່ບ້ານນ້ອຍໆ ເພິ່ນກະກຽມໄວ້ນີ້ ໜ້າຈະປະມານທິດໜຶ່ງພຸ້ນແຫຼະ ຜູ້ທີ່ບໍ່ມີລູກບໍ່ມີຜົວກໍໄດ້. ບ່າວນົງເຫັນຢູ່ບໍ່ ແມ່ໃຫຍ່ຜູ້ໜຶ່ງຢູ່ກັບລູກ? ບໍ່. ແມ່ນ ຢູ່ກັບລູກຊາຍ ລູກຊາຍກັບລູກລ້ຽງ. ລູກຊາຍເດັກນ້ອຍບໍ່? ກະອາຍຸປະມານ 20 ປີ ຜູ້ເຖົ້າ ບໍ່ເຄີຍມີຜົວວ່າຊັ້ນ. ທີ່ເພິ່ນນັ່ງອັນນັ້ນຫັ້ນບໍ່? ແມ່ນໆ ບ່ອນຄົນຕຳຫົວເດ້ ກໍມີຊາວບ້ານເພິ່ນບອກຢູ່ທີໜຶ່ງຫັ້ນ ພໍ່ແມ່ພີ່ນ້ອງ. ໂອ້ ເຮືອນເພິ່ນຫຼັງໃຫຍ່ ກະຫຼັງໃຫຍ່ ແຕ່ວ່າອາໄສຢູ່ກັບອັນລູກລ້ຽງ ລູກລ້ຽງກະດີຂະໜາດ. ໂອ້ ດີຍ້ອນວ່າຫາຢູ່ຫາກິນໃຫ້ເພິ່ນ ແລ້ວກະຢູ່ນຳເພິ່ນ ເຖິງວ່າຊິມີແມ່ແທ້ໆຢູ່ໃນບ້ານນີ້ ແຕ່ວ່າເພິ່ນບໍ່ກັບຫັ້ນນະ. ໂອ້ ເພິ່ນລ້ຽງ ແລ້ວກະຢູ່ນຳແມ່ຜູ້ລ້ຽງເລີຍ. ກະຖືວ່າຄົນຮູ້ບຸນຄຸນແລ້ວແບບນັ້ນເນາະ. ແມ່ນ ຮູ້ບຸນຄຸນ ກະຕັນຍູກະຕະເວທີນະ ພໍ່ແມ່ພີ່ນ້ອງເອີຍ. ເຫັນເພິ່ນເລີຍບໍ່? ລູກຊາຍເພິ່ນເຫັນບໍ່? ລູກຊາຍເພິ່ນມີເຫັນນະ ເຫັນແຕ່ແມ່ເຖົ້າ ເຫັນແຕ່ແມ່ເພິ່ນ ກະເຖົ້າສົມຄວນຢູ່ແຫຼະ ຕາຈົນມີເຫັນຮຸ່ງ. ແມ່ນ ຕາຈົນມີເຫັນຮຸ່ງໄດ໋ FC ເອີຍ. ຄືບ່າວບາງຖ່າຍໄປໃນຄລິບກ່ອນນັ້ນແຫຼະເນາະ. ດຽວຄລິບໜ້າຈຶ່ງໄປ ເຮົາໄປຫາເພິ່ນເນາະ ລາງເທື່ອມື້ອື່ນເຮົາມາກະຍັງເຂົ້າໄປຫາເພິ່ນອີກກະໄດ້ ພີ່ນ້ອງ. ເອົ້າ ເພິ່ນຄືຊິບໍ່ໄປໃສດອກ. ແມ່ນ ຜູ້ເຖົ້າ ຜູ້ເຖົ້າ. ອັນນີ້ກະຖາມແລ້ວວ່າ ເຈົ້າໄປຄືກັນບໍ່ບຸນ? ເພິ່ນວ່າ ບາງທີກໍບໍ່ໄດ້ເຂົ້າໄປແລ້ວ ເພິ່ນວ່າ ເຖົ້າແລ້ວ ເພິ່ນວ່າ. ກະຊິແມ່ນຄວາມເພິ່ນນັ້ນແຫຼະເນາະ. ແມ່ນ ບາງທີເພິ່ນກໍນອນຢູ່ເຮືອນ ເພິ່ນກໍວ່ານີ້ນະ. ເອົ້າ ວິດີໂອໜ້າພໍ້ກັນໃໝ່ເນາະ ບ່າວນົງເນາະ. ໂດຍ ຄລິບນີ້ກໍຊິຈົບໄວ້ພຽງສ່ຳນີ້ເດີ ພໍ່ແມ່ພີ່ນ້ອງ. ຝາກຕິດຕາມພວກເຮົາສອງຄົນແດ່ ຊິໄດ້ເດີນທາງໄປນຳກັນຢູ່ ພໍ່ແມ່ພີ່ນ້ອງເອີຍເນາະ. ລໍຕິດຕາມ ແລະ ຮັບຊົມວິດີໂອໜ້າ ພໍ້ກັນໃໝ່ ພໍ່ແມ່ພີ່ນ້ອງ. ພວກເພິ່ນກຳລັງກະກຽມພວກເຕັນພວກອີ່ຫຍັງ. ຂອບພະຄຸນເບິດທຸກຄົນທີ່ຮັບຊົມເບິ່ງໃນງານທີ່ເຮົາເຂົ້າມາໃນໝູ່ບ້ານນີ້ນະ. ໄປ ດຽວເຮົາກັບກ່ອນເດີພີ່ນ້ອງເດີ.